ມາເບິ່ງອັນເຂົາເຈົ້າກຽມຈັດງານບຸນ ບຸນບ້ານເຂົາ ຄັ້ງແລກເລີຍເຂົ້າມາເຈີ ມາເຫັນຊາວບ້ານເຂົາເຈົ້າກຳລັງພາກັນກຽມ. ສາມັກຄີຂະໜາດເລີຍ ໝົດບ້ານພາກັນກຽມ. ເຂົາຈະເວົ້າພາສາພື້ນບ້ານເຂົາ. ຄືເຮືອນທີ່ເຮັດບຸນ ຜູ້ຍິງກໍກຽມ. ທາງນັ້ນກໍຄົວປາ ຄັກຂະໜາດເລີຍ ດົນບໍ່ເຄີຍເຫັນໄປຈັກເທື່ອ. ແກງຄູນບໍ່ອັນ? ແກງຄູນ ອັນນີ້ກໍກຳລັງຜະລິດແກງຄູນ ຕຽມຄ້ຽວ ຜູ້ເຖົ້າຜູ້ແກ່ໃນບ້ານ. ທາງເທິງພຸ້ນກໍຕຳໝາກເຜັດ ຕຳເຂົ້າຂົ້ວກຽມແລ້ວ ທາງເທິງພຸ້ນກໍ ຕອນແລງພຸ້ນແຫຼະມ່ວນເນາະ ບໍ່ມີໂອກາດໄດ້ມາຕອນແລງ ມັນຄ່ຳ ມັນບ້ານໄກ ມາບໍ່ໄດ້. ໄດ້ມາແຕ່ຕອນເຊົ້າ ມາເຫັນຕອນເຊົ້າ ບັນຍາກາດການເຮັດບຸນ ເຂົາເອີ້ນວ່າບຸນຫຍັງ ບຸນແຈກບໍ? ບຸນບ້ານ ບຸນຫຍັງ? ບຸນແຈກເນາະ. ບຸນເອົາປຶບ ບຸນຫຍັງ ເຂົາເອີ້ນເອົາກຶບ ໂອ້ ຈັກບຸນອີ່ຫຍັງ ລືມລະ. ບຸນຜີລູກຫຍ້າ ບຸນຜີລູກຫຍ້າ. ແກງຄູນເດ້ນີ້ ເຂົາຖາມຫາໝາກທຶນໆ ໝາກຂຽວບໍ່ມີ ໝາກຂຽວໝົດ. ປ້າ ໄມ້ແກງຄູນຄັກແທ້. ໄມ້ຮອງບໍ່ ຫຼືໄມ້ແກງຄູນ? ເອົາໃຈຄືໜ້ອຍແທ້ເນາະ. ບໍ່ເມືອເອົາກໍບໍ່ແລ້ວວຽກເຈົ້ານະມື້ນີ້ ຄັນມັນເປັນວຽກໝົດມື້. ນ້ອຍແທ້ເນາະ ໄມ້ແກງຄູນນັ້ນກໍດີ. ໄດ້ກິນເຫຼົ້າໂຊຍມາແລ້ວ ຕອນນີ້ມັນເຄີຍກິນເຫຼົ້າ. ໄປແລ້ວເລີຍດອກວຽກນະຊື່. ຕອນນີ້ຊາວບ້ານເຂົາກໍເລີ່ມມາລວມຕົວກັນແລ້ວຕອນນີ້ ຢູ່ທີ່ ລືມບອກບ້ານເດີ ຂໍໂທດຫຼາຍໆ ເອັຟຊີ ດົນແລ້ວບໍ່ໄດ້ລົງຄລິບ ກໍເລີຍລືມບອກບ້ານ ຢູ່ທີ່ບ້ານນາຈານເນາະ ບ້ານນາຈານ ເມືອງມະຫາໄຊ ແຂວງຄຳມ່ວນ. ເຂົາກໍສາມັກຄີກັນເດ້ ເປັນບຸນອັນນັ້ນ ບຸນແຈກວ່າຊັ້ນຊະ. ສ່ວນຫຼາຍເຂົາຈະເຮັດແບບນີ້ເນາະ ມັນຈະຕ່າງຈາກຢູ່ໃນເມືອງໜ້ອຍໜຶ່ງ ການເຮັດບຸນແຈກບຸນນັ້ນ. ອັນນີ້ກໍກຽມເຄື່ອງປຸງແລ້ວ ທາງນີ້ກໍຕົ້ມປູຕົ້ມປາ. ໃຄແຕ່ອາກາດໜາວເນາະ ຢູ່ໄພກໍພໍດີອຸ່ນ ເຫັນຖືກຮ້ອນແລ້ວ ເຮົາບໍ່ມີຮົ່ມແລ້ວຍາກເຮັດວຽກ. ຕອນແລງພຸ້ນລະຄົນມາຫຼາຍ ເຂົາກໍຈົດລາຍຊື່ຄັກແນ່ເດ້ ໃຜມາໃຜບໍ່ມາໃນບ້ານນີ້ເດ້. ຄັກຢູ່ ເຂົາເຈົ້າເຮັດກັນເນາະ ຄວາມສາມັກຄີ ມີວຽກມີງານໃນບ້ານ. ໃຄແຕ່ອາກາດໜາວມື້ນີ້ ບໍ່ມີຮົ່ມກໍພໍດີອຸ່ນ. ໄປເບິ່ງກັນ ຄົວປາ. ປູ ຂົ້ວປາ ກຽມກິນຕອນເຊົ້າ. ຕອນແລກມັນຈະເບິ່ງໃນທະເລ ບໍ່ພໍ ບໍ່ພໍ ຂ້ອຍບໍ່ໄດ້ເຂົ້າມາຊ້ຳ. ມື້ນັ້ນ ມື້ນີ້ກໍເອົາບັນຍາກາດແປກຫູແປກຕາເນາະ ດົນແລ້ວບໍ່ໄດ້ລົງຄລິບ ບໍ່ໄດ້ຖ່າຍຄລິບທາງເພຈທາງຢູທູບກໍເດ້ ບັນຍາກາດການງານບຸນ ກຽມງານບຸນຂອງໝູ່ບ້ານ. ຊາວບ້ານເຂົາກໍມີຄວາມສາມັກຄີກັນໄດ໋. ພໍໄດ້ອຸ່ນດັງໄຟ. ໂອ້ນ ພຸ້ນ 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 ນອນຄັກແທ້. ໂອ້ຍ ຝົນຊຸຍໆ. ເອົາເປືອກຫາດມາ ເປືອກຫາດເຂົ້າປ່າມາເດີ ໄປຊື້ເອົາມາ. ໜຶ້ງເຂົ້າແລ້ວໂຕນີ້ ໜຶ້ງເຂົ້າສາມັກຄີໃນບ້ານ. ບັນຍາກາດ ຕົ້ມໄປສັງອັນນີ້ ສູງແທ້ໆ. ອອກໃສ່ປາແຊບ ຈັກໜ້ອຍມັນພົດແຮງຄັກ. ເບິ່ງດູໝໍ້ພົດແລ້ວກໍຫອມ ແຮງຫອມຄັກຫຼາຍ ໃສ່ຜັກອັນ ຂະຫຼົ່ນນະແມ່ນາງ ບ່ວງນຳລາວພຸ້ນ. ໃສ່ລະບົບແປ້ງນົວ ເຜັດເດ້ ໃສ່ໜ້ອຍ ໃສ່ບໍ່ເຜັດກໍໄດ້ ໃສ່ຫຼາຍໆນີ້ກໍ ເພື່ອຜູ້ເຖົ້າ ງາມ ສີສັນງາມຕາ. ໂອ້ຍ ຫອມເປັນຕາແຊບແທ້ລະບັດນີ້ ຄັກໆໆ ເອາະປາ ເອາະໃສ່ປາ ປານິນສົດໆ. ທາງນັ້ນກໍເສີບອາຫານໃຫ້ແຂກແລ້ວ ຜູ້ມາຊ່ວຍວຽກແລ້ວ ບັດນີ້ຫຼັງຈາກນັ້ນ ເຂົ້າປອກເຂົ້າປຸ້ນມີໝົດ ຄັກອີ່ຫຼີ. ຕອນບ່າຍເພິ່ນເຂົ້າປ່າມາຕອນ 1 ໂມງ. ແບບເຮົາເລີຍເຮັດບຸນແກະມາ ໂທເລີຍເຮັດລະປຶບ ເຂົາເອີ້ນລະປຶບບໍ່ອັນນີ້? ແປວ່າບຸນແຈກ. ເວົ້າແລ້ວແຫຼະ ເປັນຫຍັງ? ພີ່ໂຕ ເອົາ ເວົ້າຄວາມຈິງເນາະ. ຮີດຄອງປະເພນີ ຮີດຄອງລາວເຮົາເລີຍເຮັດບຸນແຈກ. ແລ້ວຮີດຄອງທາງໂທ ແລ້ວເຮັດລະປຶບ ເຂົາເອີ້ນວ່າລະປຶບເນາະ. ເອົາຍາຄູເອົາຫຍັງມາສູດບໍ່? ມີແຕ່ ບໍ່ເຄີຍເຫັນ ຖາມແລ້ວຈັ່ງຮູ້ ຢາກຮູ້. ນັ້ນນັ້ນ ຮ້ອງຄົນລະຢ່າງວ່າຊັ້ນຊະ. ເຂົ້າໂລດໄດ້ ໄຟໄໝ້ໝໍ້ໄດ້ຫາໄດ້. ເອົາ ພໍດີຄັກ. ປະເພນີໃຜປະເພນີມັນ ລາວເຮົາລະແຈກ. ແມ່ນແລ້ວເນາະ. ນີ້ລະເປັນຜີໂຈ້ແຫຼະ ເຮັດຜີລຸງຍ່າ. ເບິ່ງນ້ຳເຂົ້າປຸ້ນກ່ອນ. ປ້າ ຫອມເດ້ ຫອມນ້ຳເຂົ້າປຸ້ນນີ້. ກິນໂລດ ກິນໂລດ. ຄັກແທ້ໆ ເຂົ້າປຸ້ນກະຕ້ອນບັກໃຫຍ່ ບັກໃຫຍ່ ຄັກໆໆໆ. ກຽມເສີບໃຫ້ແຂກມາງານແລ້ວ. ເອີ ເຂົ້າປຸ້ນບ້ານນອກ. ໂອ້ຍ ບ້ານນອກແຮງແຊບ ແລ້ວປອດສານພິດເນາະ ບໍ່ມີສານເຄມີຫຍັງ ຄືອາຫານທີ່ເຮົາກິນນັ້ນແຫຼະ ປູປາກຸ້ງຫັ້ນແຫຼະ. ໜໍ່ໄມ້ໜໍ່ແມງຫັ້ນ ຜັກໝີ່ຊີ້ຊອມຕາມທຳມະຊາດ. ເອົາບັນຍາກາດການກຽມບຸນລະປຶບ ຫຼື ບຸນແຈກເນາະ ຢູ່ທີ່ບ້ານນາຈານ ໃຫ້ FC ໄດ້ເບິ່ງຄັ້ງແລກເລີຍ ທີ່ສາວຍູໄດ້ມາຖ່າຍບັນຍາກາດງານບຸນແບບນີ້ເນາະ ມາເຫັນນຳກັນ. ໂອເຄ ບາຍບາຍ ພົບກັນໃໝ່ຄລິບຕໍ່ໄປເດີ.